ນີ້ອາຫານການກິນ ເຂົາເຈົ້າມາກິນເຂົ້າຢູ່ພີ້ເດ້ນີ້. ໃຄແດ່ ມື້ນີ້ມັນມີໜາວໄປເລີຍເນາະ. ສອງມື້ເດ້. ເກ້ ເຮີມເກ້. ທັກທາຍສະບາຍດີພໍ່ແມ່ພີ່ນ້ອງ ສະບາຍດີຍາມແລງໆ. ມື້ນີ້ຂ້ອຍຢູ່ທີ່ທົ່ງນາບ້ານມະນາຍ ຫຼື ບ້ານລະໂກ ເມືອງເຊໂປນ ແຂວງສະຫວັນນະເຂດເດີທຸກຄົນເດີ. ຫ່າງຈາກໝູ່ບ້ານມາກໍປະມານ 2 ຫຼັກຮອດນີ້. ປັດຈຸບັນນີ້ຊາວບ້ານກຳລັງຂະໝຸກຂະໝຸນກ່ຽວກັບການປັກດຳເຂົ້ານາແຊງທຸກຄົນນະ. ເຮັດນາປີແລ້ວ ເກັບກ່ຽວແລ້ວ ແລ້ວກໍຕັດຕໍ່ເຟືອງໄປເລີຍ ແລ້ວກໍອັດນ້ຳຈາກຫ້ວຍ ແລ້ວກໍເຮົາເຊີເຮີນາ ແລ້ວກໍຫວ່ານກ້າ ເລີ່ມປັກດຳເຂົ້ານາແຊງອີກເທື່ອໜຶ່ງ. ສະແດງວ່າປີໜຶ່ງເຮັດນາສອງເທື່ອ ກະມີກຸ້ມກິນໄປເລີຍ ເພາະວ່າແຕ່ລະຄົນກະມີເນື້ອທີ່ນາມັນມີກວ້າງຂວາງ ອີງຕາມລະດັບນ້ຳ ອີງຕາມປະລິມານຂອງນ້ຳ ຊິເຮົາເຊີເຮີນາກຸ້ມຫຼືມີກຸ້ມນະ. ເນື້ອທີ່ທຳການຜະລິດມີຫຼາຍເຂດລະໂກທຸກຄົນເອີຍ. ຕາແສງລະໂກ ເມືອງເຊໂປນ ແຂວງສະຫວັນນະເຂດທຸກຄົນນະ ເປັນໝູ່ບ້ານຂອງຊົນເຜົ່າຕຣີນະ ຢູ່ເຂດຊາຍແດນລາວຫວຽດນາມນີ້ແຫຼະ. ພຸ້ນ ເສັ້ນທາງລາດຢາງມາຮອດໝູ່ບ້ານເລີຍ ແຖວນີ້ສະດວກສະບາຍ. ອັນນີ້ແມ່ນ້ຳຫ້ວຍຕົກ ຫ້ວຍຕົກໄຫຼມາຈາກພູຕົກ ອັນນີ້ເຂົາເອີ້ນວ່າພູຕົກ ສະນັ້ນກໍເລີຍເຊີຊື່ຫ້ວຍວ່າຫ້ວຍຕົກ. ນາທົ່ງນີ້ກໍເປັນຊື່ວ່າມີນາຕົກ ເຂົາເອີ້ນວ່າ. ໂອ້ ເອົາ ຜູ້ແຊຜູ້ສາວ ຢູ່ເທິງພຸ້ນກໍມີອີກທົ່ງໜຶ່ງ ເຂົາເຈົ້າກຳລັງປັກດຳແລ້ວ ແຕ່ວ່າຫຼາຍຄົນກໍແລ້ວແຫຼະ. ນາຕົກ ຫ້ວຍຕົກ ຊ່ວງໜ້າໜາວນີ້ ແຕ່ລະປີໄດ້ດຳນາແຊງ ແຕ່ວ່າໃນມື້ກ່ອນລະ ປັກດຳເຮັດນານີ້ໃຊ້ຄວາຍລາກແກ່ນະ. ນີ້ອາຫານການກິນ ເຂົາເຈົ້າມາກິນເຂົ້າຢູ່ພີ້ເດ້ນີ້. ສອງຟາກທາງໄປນີ້ກໍຈະເປັນປ່າກ້ວຍປ່າທຸກຄົນເອີຍ ສະດວກສະບາຍ ຫາປີກ້ວຍ ຫາໝາກກ້ວຍມາກິນ ສົ້ມກິນເມ້ງນະ ເອົາປີມັນມາແກງມາຕົ້ມ ເປັນສະບຽງອາຫານ ເປັນອາຫານກິນໃນຍາມທີ່ເຮົາມາເຮັດນານະ. ຮອດໜ້າແຊງນີ້ເຮົາປັກດຳໃນຊ່ວງເດືອນທັນວາ ບາງປີກໍປັກດຳໃນຊ່ວງເດືອນມັງກອນນະ ຈະເກັບກ່ຽວຢູ່ໃນຊ່ວງເດືອນພຶດສະພາ ມິຖຸນາ ຫຼື ກໍລະກົດໄດ໋ ເກັບກ່ຽວເຂົ້ານາແຊງ. ຕາເລີເຂົາເຈົ້າຊິຫວ່ານກ້າ ເຂົາເຈົ້າຈະເກັບກ່ຽວກ່ອນ. ນີ້ ໂອ້ ອ້າຍໄລ່ ໂອ້ ເອົາ ໜ້າແຊງເນາະ ນີ້ເລີເຈົ້ານີ້ ດຳນາ. ໃຄແດ່ ມື້ນີ້ມັນມີໜາວໄປເລີຍເນາະ. ສອງມື້ເດ້. ຊ່ວງກ່ອນໆນີ້ໜາວໄດ໋ ອາກາດຈະເຢັນ ແຖວນີ້ອຸນຫະພູມຕ່ຳ. ສະບັດ ນີ້ແຫຼະ ອັນນີ້ກີ້ເນາະ ເອົາແຫ້ງກັນໄດ໋. ພໍເຂົາເຈົ້າປັກດຳນີ້ ເຂົາເຈົ້າຈັບເອົາສອງມືນີ້ຄີບເອົາໄດ໋ ຈະບໍ່ໄດ້ໃຊ້ນິ້ວຊີ້ກັບນິ້ວໂປ້ຫຍິກລົງ. ຈະແຕກຕ່າງກັບຈາກເຜົ່າລາວ ແລ້ວກໍເຜົ່າຜູ້ໄທເຮົາປັກດຳເຂົ້ານາປີຢູ່ແຖວທົ່ງເພງ. ເຫັນບໍ່ ເຂົາເຈົ້າຈັບນີ້ ແມັບ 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 ໄວພຸ້ນ ເຂົາເຈົ້າຈະມັດເອົາ ມັດເອົາ. ໃນແຕ່ກີ້ແຫຼະ ຫຼົກແລ້ວກໍເສື້ອກະສອບ ເສື້ອກະບຸງກະຕ່າ ເລາະໄປຕາມທົ່ງໄຮ່ທົ່ງນານີ້ແຫຼະ. ມາກິນເຂົ້າຢູ່ພີ້ເລີຍໄດ໋. ຜູ້ ຢູ່ແຖວພຸ້ນແລ້ວເບິດແລ້ວນີ້ ຂະໝຸກຂະໝຸນແລ້ວ ແຕ່ລະເຈົ້າ ແຕ່ລະເຈົ້າ. ຢູ່ເທິງພູກໍມີສວນມັນຕົ້ນ. ອັນນີ້ປັກດຳແລ້ວແລ້ວນີ້ ກໍອັດນ້ຳໃໝ່ໆເຂົ້າໂລດ ນ້ຳນີ້ຈະໃສຕະຫຼອດເລີຍເດ້ ນ້ຳນີ້. ນີ້ ໂອ້ໂຫ ຮອດຍາມກາງຄືນມາ ເຂົາເຈົ້າມາກ້ານເຂດມະນາວ ແລະກໍມາກ້ານຄັນຄາກຢູ່ເດ້ນີ້. ພາສາບຣູເຂົາເຈົ້າເອີ້ນອາເຣາະ ນີ້ແມ່ນຄັນຄາກ ນີ້. ຄັກໄດ໋ ຊີວິດຊາວໄຮ່ຊາວນາ ຟັງສຽງນ້ຳຕົກຈາກຄັນແທນາໄຫຼຈະຫຼອດຈະຫຼອດນີ້ແຫຼະ. ນີ້ລະການເຮັດໄຮ່ເຮັດນາຢູ່ເຂດພູດອຍທຸກຄົນເອີຍ. ຫຼັງຈາກດຳນາແຊງແລ້ວນີ້ ເຂົາເຈົ້າກໍໄປຫາເອົາດອກແຂມມາຂາຍ ຕາມລະດູການໄດ໋. ຂາຍແຂມແລ້ວ ແລ້ວກະຫາແນວອື່ນນີ້ມາຂາຍ ຖາງໄຮ່ ກັບເຂົ້າສູ່ລະດູການຖາງໄຮ່ ມີເວລາພັກຜ່ອນເລີຍ. ເຂົາເຈົ້ານີ້ເຮັດວຽກຕະຫຼອດ ຕະຫຼອດປີເລີຍ ມີແຕ່ມື້ເລີເມີຍແລ້ວພັກຜ່ອນ. ເກ້ ເຮີມເກ້. ເຮີມນະ ໄປຮຽນ. ເອົາ ຂະໝຸກຂະໝຸນຢູ່ກັບນາເວະ ມີເຮັດກໍຄືເຮົາມີໄດ້ກິນເຂົ້າ. ພູດ ສຽງລົດດັງວຶ້ນໆມາແລ້ວ. ຫາເດ້ ຂົນສົ່ງມັນຕົ້ນ ແລະ ມັນສຳປະຫຼັງທຸກຄົນ ກຳລັງຂົນສົ່ງໄປພຸ້ນແຫຼະ ຫວຽດນາມພຸ້ນເດ້ຫັ້ນ ເຕັມລົດ ເຕັມລົດເລີຍ. ກິໂລໜຶ່ງປະມານ 1000 ດົງຢູ່ພີ້ນະ. ລາຄາມັນກໍຕົກຕ່ຳທຸກຄົນເອີຍ ຈຳເປັນຕ້ອງໄດ້ປຸ ເກັບຫ້າເກັບສິບໄປໃນແຕ່ລະມື້. ມາແລະໝູ່ກັນປານນັ້ນນະເຈະ ງິນໝົດ ປະລະຢວນ. ອໍ 1100 ດົງນະ ຄັນຕີເປັນເງິນພີ່ນ້ອງຊາວໄທກໍໜ້າຈະມີຮອດບາດ. ພິລຶກແລ້ວ ແຕ່ລະຍິນເນາະເຮີ້ຍ ຢັນເລີຍເນາະ. ປະແລະອາຍະເມີຍປະແລະ ຕະເບິ່ນໂອນອາຍະ ປໍສະບັດ. ຫື ຢູ່ພຸ້ນບໍ່? ແມ່ຍິງຢູ່ພຸ້ນໂລກາເນາະ. ອໍ ແມັກແຊມີໂລກາ ຜູ້ຍິງເຂົາແບ່ງກັນໄດ້ ຜູ້ຊາຍດຳ ຜູ້ຍິງລົກ. ໂອ້ ຜູ້ຍິງລົກກາ ຜູ້ຊາຍດຳ. ຄາດໄຖນີ້ເປັນເວກຂອງຜູ້ຊາຍ ງານໜັກງານໜາເປັນເວກຂອງແມ່ຍິງ ເປັນເວກຜູ້ຊາຍ ງານເບົາລົກກາ. ພຸ້ນ ເຂົາເຈົ້າລົກຢູ່ພຸ້ນ. ອັນນີ້ຄືນາເວະ ຍັງອີກປະມານສອງສາມຕາກໍສຳເລັດເສັດສິ້ນແລ້ວໃນການປັກດຳເຂົ້ານາແຊງ. ລູກໆຫຼານໆກໍຫຼິ້ນຢູ່ພຸ້ນແຫຼະ ມີຜູ້ເອົາເຮີກໍຈຳເປັນຕ້ອງໄດ້ເອົາມາທົ່ງໄຮ່ທົ່ງນານຳ. ຢູ່ພຸ້ນຫຼາຍເຈົ້າໄດ້ລົງໄປລຸ່ມ ຍາວຍຽດໄປຈົນຮອດບ້ານລະໂກເກົ່າ. ສາຍພູຕົວນັ້ນກໍເປັນ ໃນເມື່ອກ່ອນກໍເປັນສວນມັນຕົ້ນເຂົາເຈົ້າ ເຂົາເຈົ້າກໍປູກມະມີມະໂມງແຖວແຄມນານີ້ແຫຼະ ເປັນບ່ອນທຳມາຫາກິນ. ຢູ່ນຳແມ່ນ້ຳຫ້ວຍຕົກກໍມີ ນອກຈາກມີປູປານານ້ຳແລ້ວ ເຂົາເຈົ້າກໍຍັງມີອັນຜັກກູດ ພໍໄດ້ຢູ່ໄດ້ກິນໄດ້ ໃນຊ່ວງເວລາທີ່ມາປັກດຳເຂົ້ານີ້. ເອົາ ນີ້ຄືແວະພາທຸກຄົນມາແວະຊົມເບິ່ງ ໃນບັນຍາກາດໃນຍາມແລງໆ. ເຂົາເອີ້ນວ່ານາຕົກ ອັນນີ້ ນາທົ່ງນີ້ຈະກວ້າງ ໂອ້ ໄປຮອດໄປເລື້ອຍໆ ທາງເຮົາໄປບ້ານປະຍຸຍ ບ້ານບູລະແຕບພຸ້ນແຫຼະທຸກຄົນ. ເປັນເນື້ອທີ່ນາທີ່ວ່າເລາະຕາມສອງຟາກຝັ່ງຂອງນ້ຳຫ້ວຍຕົກນີ້. ອັນນີ້ແຫຼະ ພີ່ນ້ອງຊາວເຜົ່າບຣູເຮົາ ເຖິງວ່າຍາມໜາວກໍບໍ່ໄດ້ຢູ່ ຍັງໄດ້ປັກດຳເຂົ້ານາແຊງ. ຕີນມືນີ້ຈັງ ຜູ້ບາງຄົນປີເລີ່ມມັນໜາວ ອຸນຫະພູມຮອດ 13 14 ອົງສາ 17 ອົງສາ ເຂົາເຈົ້າຕ້ອງໄດ້ດັງກອງໄຟ ດັງໄຟຝິງ ດັງໄຟແປະໄວ້ຢູ່ຄັນນາ ດຳໄປດຳໄປ ແລ້ວກໍຂຶ້ນມາຝິງໄຟອີກ. ອັນນັ້ນມັນຄືຄວາມໜາວ ມັນຈຳເປັນທີ່ສຸດທຸກຄົນນະ ແຕ່ວ່າຕ້ອງໄດ້ເຮັດ. ໂລກາເຂົາເຈົ້າເຮັດມັດນ້ອຍໆ ນ້ອຍນຳມາ ກາເຂົາເຈົ້ານີ້ ເຮັດການ້ອຍໆ ມັດນ້ອຍໆ ຢາຍໄປ ເພາະວ່າມັນມີຍາວເດ້. ຄັນໄຖນາເຂົາເຈົ້າກໍຄັນນ້ອຍໆນະ ເຂົາເຈົ້າຈະອັດນ້ຳ ໂບມນ້ຳໄວ້ຕະຫຼອດປີເລີຍ. ນ້ຳນີ້ໄຫຼຕະຫຼອດແລ້ງຕະຫຼອດປີ ກໍສະດວກສະບາຍໃນການເຮັດໄຮ່ເຮັດນາ. ຝົນຕົກມາແລ້ວກະຂີ້ດິນແຖວນີ້ມັນຈະຕິດເກີບ ດິນໜຽວແຖວນີ້. ໂອ້ ສຽງນ້ຳໄຫຼຕົກຕະກ້າດັງທອດໆ. ເອົາ ຢູ່ຫັ້ນແມ່ຍິງ ແມ່ຍິງນີ້ລົກກາ ລົກໝົດມື້ ພັກຜ່ອນແຕ່ຕອນກິນເຂົ້າທຸກຄົນ. ເອົາ ພຸ້ນ ພໍຕາແອະ ເອົາ ລົງດຳແມ ພໍຕາແອະ ລົງດຳເບິ່ງດູໂຕນັ້ນ. ສັ້ນໃນການເດີນທາງນະທຸກຄົນ ພວກເຮົາຊິເດີນທາງໄປພຸ້ນແຫຼະ ໝູ່ບ້ານຊົນນະບົດຕ່າງໆນີ້ນະ ເຂດຫ່າງໄກສອກຫຼີກຂອງເມືອງເຊໂປນ. ບ້ານເລີ ຊຸມເຮົາທັນໄດ້ເຄີຍໄປ ຊຸມເຮົາຈະໄປຕາມຕິດວິຖີຊີວິດ ແລ້ວກໍໄປສຶກສາຂໍ້ມູນ ຮີດຄອງວັດທະນະທຳຂອງພີ່ນ້ອງເຜົ່າຕຣີຢູ່ທີ່ເຂດນີ້ແຫຼະ ເຂດຕາແສງລະໂກນີ້ແຫຼະນະ. ມີຫຼາຍໝູ່ບ້ານນະ ຊິເປັນເຮົາໄປເນີ ຈະເປັນມີບ້ານລະໂກເກົ່າ ມີບ້ານລະປຳ ບ້ານປະຍຸຍເຕີ ປະຍຸຍເນີ ແລ້ວກໍມີບ້ານບູ ບ້ານລະແຕບ. ບ້ານບູກັບບ້ານລະແຕບນີ້ໂຮມເຮົາກັນ ມີສອງຄຸ້ມນີ້ ເຂົາເອີ້ນວ່າບ້ານລະງີນະ ກໍເປັນບ້ານດັ້ງເດີມນີ້ ເຮົາໄປເນີພຸ້ນລະ ມີໄຟຟ້າໃຊ້ ແລ້ວກໍມີສັນຍານໂທລະສັບ. ແ ຕ່ວ່າຈຸດທີ່ເຮົາຢູ່ນີ້ຄືຈຸດລະຫວ່າງກາງບ້ານລະໂກເກົ່າກັບບ້ານລະໂກໃໝ່. ບ້ານລະໂກໃໝ່ເຂົາເອີ້ນວ່າບ້ານມະນາຍນະ ກັບບ້ານນີ້ເປັນບ້ານທີ່ໃຫຍ່ນະ 70 ປາຍຫຼັງຄາເຮືອນທຸກຄົນເອີຍ. ປະຊາກອນນີ້ກໍປະມານ 400 ປາຍ ຫຼື 500 ໄດ໋ ຖືວ່າເປັນບ້ານໃຫຍ່ນະ. ຢູ່ໃນຂົງເຂດນີ້ແມ່ນມີແຕ່ບ້ານລະໂກນີ້ແຫຼະ ຫຼືເຂົາເອີ້ນວ່າບ້ານມະນາຍແຫຼະ ເປັນບ້ານທີ່ມີປະຊາກອນໜາແໜ້ນນະ. ຊ່ວງຂ້ອຍຢູ່ປີ 2019 ປະຊາກອນ 450 ຄົນແລ້ວ ປັດຈຸບັນນີ້ໜ້າຈະຮອດ 500 500 ປາຍແລ້ວນະ. ພື້ນຖານການລົງຊີວິດ ອາຊີບຫຼັກຂອງເຂົານີ້ຄືຄົນໄດ້ເຫັນເດີ ໄດ້ເຮັດນາສອງລະດູ ໜ້າປີແລ້ວກໍໜ້າແຊງໄດ໋. ຖືວ່າເຂົາເຈົ້ານີ້ພົບພໍ້ຄວາມໜາວ ເຂົາເຈົ້ານີ້ມີເວລາວ່າງທີ່ຈະພັກຜ່ອນ ມີແຕ່ວ່າເລີວ່າ ຄິດເຊື່ອວ່າມາເມີຍ ຊິໄມ່ເມີຍ ແລ້ວກໍຊວນຄອບຄົວພັກຜ່ອນຢູ່ເຮືອນນະ ຫາຢູ່ຫາກິນຕາມທຳມະຊາດ ໄປຊ້ອນປູຊ້ອນປາ ນັ້ນຄືເປັນການພັກຜ່ອນຂອງເຂົາ. ຫຼັງຈາກດຳນາປີແລ້ວ ເຂົາເຈົ້າຕ້ອງໄດ້ເຮັດນາແຊງຕໍ່ ວິດນາແຊງກໍປູກມັນຕົ້ນ ຫຼົກມັນຕົ້ນ ຫາແຂມມາຂາຍ ມັນເປັນຊ່ວງລະດູການ ລະດູການໄປເລື້ອຍໆ ກໍເລີຍມີເວລາພັກຜ່ອນຢູ່. ສະນັ້ນກໍວິດນີ້ກໍຮອດລະດູການຖາງໄຮ່ເດ້ ເຂົາເຈົ້າຕ້ອງໄດ້ຖາງໄຮ່ຕື່ມ ເພາະວ່າເຂົ້າມີພໍກິນ ຖ້າວ່າມີຖາງນີ້ເຂົ້ານີ້ອຶດ ເບິດເຂົ້າກິນ ເຂົ້າມີກຸ້ມກິນ ເພາະວ່າປະຊາກອນແຕ່ລະຄອບຄົວນີ້ຄ່ອນຂ້າງຫຼາຍນະ ເນື່ອງຈາກວ່າລູກຊາຍຫຼາຍຄົນ ແລະກໍແຕ່ງເອົາລູກເຜີມາເຮືອນ ອັນນັ້ນຄືເຫດຜົນຕົ້ນຕໍທີ່ຈະເຮັດໃຫ້ຄອບຄົວເຮົາມີກຸ້ມຢູ່ກຸ້ມກິນທຸກຄົນເອີຍ. ເອົາ ບາງຄົນກໍເອົາເມມາແຕ່ເວດເດ້ ສະນັ້ນກໍເຮືອນກໍເລີຍເກີດຂຶ້ນມາເລື້ອຍໆ ຈາກເຮືອນພໍ່ເຮືອນແມ່ ກໍເຮືອນລູກ ແລ້ວກໍຍັງຢາຍຈຸ້ມເຈ້ກັນແຖວນັ້ນລະ ບໍລິເວນເຮືອນລະ. ອັນນັ້ນຄືທີ່ມາຂອງປະຊາກອນເຂົາ ເຮັດໃຫ້ປະຊາກອນເຂົາໜາແໜ້ນ. ບັດນີ້ກົງກັນຂ້າມກັບຜູ້ຍິງທີ່ຜູ້ເລີມີຄອບຄົວ ຜູ້ເລີທີ່ວ່າມີລູກຜູ້ຍິງກໍເມືອເຮືອນຜົວເບິດ ກໍເລີຍປະໃຫ້ພໍ່ແມ່ນີ້ກໍຢູ່ຜູ້ດຽວປ່ຽວພ້ອຍ ຫາກິນຕາມສອງເຖົ້າ ຈັ່ງຊີ້ໄດ໋. ອັນນີ້ຄືວັດທະນະທຳທີ່ແທ້ຈິງ ເອົາມາເລົ່າສູ່ກັນຟັງ. ເອົ້າ ບັດນີ້ບ່າວຊິງຫອມກໍຊິໄດ້ຂໍຈົບຄລິບຢູ່ທີ່ທົ່ງນາແຊງແຫ່ງນີ້ນະ ຊິເດີນທາງເຮົາໄປໝູ່ບ້ານຕໍ່ໄປ. ພົບກັນໃໝ່ໃນວິດີໂອຕໍ່ໄປເດີ. ເຊໂປນ ຂ້ອຍບໍ່ຫ່າງເຈົ້າໄປ ຫຍຸ້ງຍາກພຽງໃດ ຈະຢູ່ຄູ່ໃຈໝາຍໝັ້ນ ຈະສຸກຫຼືທຸກ ຈະຂໍຢູ່ນຳເຈົ້າທຸກວັນ ຂ້ານີ້ບໍ່ປ່ຽນແປຜັນ ເໝືອນຄົນລະແລ້ວເຊໂປນ. ເຊໂປນ ແຕ່ກ່ອນເປັນເຊລຳລຶກ ຕອນປາງມີເສິກ ປະຊາສຸທີຊອກຊ້ຳ ທຸກຄົນຕ້ອງຈາກ ພັດພາກຈາກຖິ່ນເຊໂປນ.